ຮູບແຕ້ມການເດີນທາງຂອງນົກນ້ອຍຈາກສິນລະປິນແຕ້ມຮູບຕ່າງປະເທດ. ນັກສິນລະປິນແຕ້ມຮູບ ທ້າວ ໂອລິເວີ ບຣາມຊິນ ສັນຊາດຝຣັ່ງ ໄດ້ໃຊ້ເວລາເກືອບ 3 ປີເພື່ອແຕ້ມຫຼາຍຮ້ອຍຕົວລະຄອນ ໃນໜຶ່ງຮູບພາບດ້ວຍຈຳນວນ 40 ຮູບແຕ້ມ ແລະ ໄດ້ສ້າງໃຫ້ເປັນປຶ້ມຮູບແຕ້ມເຫຼັ້ມໜຶ່ງທີ່ໄດ້ຕັ້ງຊື່ວ່າ ການເດີນທາງຂອງນົກນ້ອຍ ໂດຍຜ່ານສາຍຕາທີ່ລະອຽດອ່ອນ ແລະ ວິທີການແຕ້ມທີ່ມີລັກສະນະຕະຫຼົກ. ທ້າວ ໂອລິເວີ ໄດ້ສະແດງຮູບພາບຂອງຫວຽດນາມທີ່ມີຊີວິດຊີວາ ແລະ ເປັນມິດທົ່ວທຸກພາກຂອງສາທາລະນະລັດສັງຄົມນິຍົມຫວຽດນາມ. ທ້າວ ໂອລິເວີ ບຣາມຊິນ ກ່າວວ່າ ປຶ້ມຮູບແຕ້ມການເດີນທາງຂອງນົກນ້ອຍ ແມ່ນແນວຄວາມຄິດໜຶ່ງທີ່ຂ້າພະເຈົ້າຢາກໃຫ້ບັນດານ້ອງນ້ອຍເອົາໃຈໃສ່ສັງເກດທິວທັດ ແລະ ທັດສະນີຍະພາບ ແລະ ຂ້າພະເຈົ້າກໍຕື່ມເຂົ້າໄປໃນນັ້ນ ບັນດາຮູບແຕ້ມທີ່ມີລັກສະນະຕະຫຼົກ ແຕ່ຍັງຄົງຮັກສາລາຍແຕ້ມທີ່ເປັນທາດແທ້ຂອງມັນ. ຕົວຢ່າງ ຮູບແຕ້ມເຮືອນເກົ່າທີ່ຢູ່ນະຄອນຮ່າໂນ້ຍ ມັນມີຄວາມພິເສດຫຼາຍ ແລະ ຂ້າພະເຈົ້າກໍຢາກເຜີຍແຜ່ແບບວິທີການເປັນຢູ່ທີ່ໃກ້ຊິດປະຈຳວັນຂອງແຕ່ລະເຂດແຄວ້ນຂອງຫວຽດນາມສູ່ທຸກໆຄົນ. ທ້າວ ໂອລິເວີ ກ່າວຕື່ມອີກວ່າ ນັບແຕ່ມາເຖິງສາທາລະນະລັດສັງຄົມນິຍົມຫວຽດນາມ, ຂ້າພະເຈົ້າໄດ້ຄິດວ່າຕົນເອງຈະເຮັດປຶ້ມຮູບແຕ້ມຢູ່ປະເທດນີ້ ຍ້ອນຕົນເອງເປັນຄົນທີ່ຮັກທຳມະຊາດ, ຕົ້ນໄມ້ ແລະ ດອກໄມ້. ທຸກໆຢ່າງທີ່ຢູ່ນີ້ລ້ວນແຕ່ມີຄວາມພິເສດ. ທຸກຄົນມີຄວາມເມດຕາ ແລະ ເປັນມິດ. ຂ້າພະເຈົ້າຄິດວ່າຈະພິມຈຳໜ່າຍປຶ້ມຫົວນີ້ດ້ວຍຫຼາຍພາສາຕ່າງກັນ ແລະ ຫວັງວ່າປຶ້ມຫົວນີ້ຈະເຖິງຫຼາຍໆຄົນ ແລະ ການຈຳໜ່າຍປຶ້ມຫົວນີ້ບໍ່ແມ່ນເພື່ອລາຍຮັບ, ແຕ່ຢາກແບ່ງປັນຄວາມຮູ້ສຶກ ແລະ ບັນດາສິ່ງທີ່ຂ້າພະເຈົ້າມີຄວາມຮັກແພງຕໍ່ຫວຽດນາມ, ເຊິ່ງນີ້ເປັນຈົດໝາຍຄວາມຮັກໜຶ່ງສົ່ງເຖິງຫວຽດນາມຕື່ມອີກ.